ເຈົ້າເອງເປັນຄົນໜຶ່ງຫຼືບໍ່ ທີ່ຢ້ານຄົນອື່ນມາຕັດສິນໂຕເຈົ້າ, ຢ້ານຄົນອື່ນມາເບິ່ງເຈົ້າໃນທາງທີ່ບໍ່ດີ ແລ້ວກໍເປັນຄົນທີ່ຂາດຄວາມໝັ້ນໃຈ? ສະບາຍດີ, ມາພົບກັບຂ້າພະເຈົ້າ ອາຈານ ສອນໄຊ ຂຸນພົນ. ຖືວ່າມື້ພັກມື້ຜ່ອນແບບນີ້ ອາຈານກໍມີໂອກາດໄດ້ມາເບິ່ງໄຮ່ເບິ່ງນາ, ມາຢູ່ທ່າມກາງທຳມະຊາດທີ່ສວຍງາມ, ກໍເລີຍຄິດວ່າຢາກເຜີຍແຜ່ ຫຼື ແບ່ງປັນຄວາມຮູ້ໂຕໜຶ່ງ, ເຊິ່ງວ່າຫຼາຍໆນ້ອງ ຫຼືວ່າຫຼາຍໆຄົນ ຕະຫຼອດຮອດນັກຮຽນຂອງອາຈານເລີຍແຫຼະ ທີ່ມັກຖາມອາຈານວ່າ ອາຈານຈະເຮັດແນວໃດໃຫ້ຕົວເອງມີຄວາມໝັ້ນໃຈ ຫຼືວ່າຈະເຮັດແນວໃດໃຫ້ສາມາດຮັບຄຳວິຈານຂອງຄົນອື່ນໄດ້? ມີເລື່ອງລາວໂຕໜຶ່ງ ເຊິ່ງມັນສາມາດປ່ຽນຊີວິດຂອງອາຈານ, ເຮັດໃຫ້ອາຈານມີຄວາມໝັ້ນໃຈໃນຕົວເອງ ແລະ ອາຈານເຊື່ອວ່າມັນກໍຈະປ່ຽນຊີວິດຂອງຄົນທີ່ເບິ່ງຄລິບນີ້ຢູ່ຄືກັນ. ມີພໍ່ລູກຄູ່ໜຶ່ງ ແລ້ວກໍຄວາຍໂຕໜຶ່ງ ເດີນທາງໄກຈາກອີກບ້ານໜຶ່ງ ເພື່ອຈະໄປຢ້ຽມຢາມພີ່ນ້ອງທີ່ຢູ່ຫ່າງໄກອອກໄປ. ທັງພໍ່ລູກ ແລະ ກໍຄວາຍໂຕນັ້ນ ພາກັນເດີນທາງອອກຈາກບ້ານ. ທຳອິດເມື່ອອອກຈາກບ້ານ, ຜູ້ເປັນພໍ່ໄດ້ໃຫ້ລູກຊາຍເປັນຄົນຂີ່ຄວາຍ ແລ້ວກໍເອົາເຄື່ອງໃສ່ຫຼັງຄວາຍນັ້ນ ເດີນທາງໄປ. ກາຍໄປບ້ານທີໜຶ່ງ, ໄທບ້ານເຫັນ ພາກັນເອີ້ນມາດ່າຜູ້ເປັນລູກ ເຊິ່ງເປັນເດັກນ້ອຍຢູ່ວ່າ ປາໂທ້ ມຶງນີ້ບໍ່ອີ່ຕົນພໍ່ມຶງແດ່ບໍ? ພໍ່ມຶງນີ້ແກ່ຊະລາຫຼາຍແລ້ວ, ເປັນຫຍັງຄືໃຫ້ຍ່າງແບບນີ້? ບໍ່ອີ່ຕົນສົງສານຜູ້ເປັນພໍ່ແດ່ບໍ? ມຶງເປັນລູກ, ມຶງຄວນຈະຍ່າງແລ້ວໃຫ້ພໍ່ຂີ່, ມຶງນີ້ຄືມາອະກະຕັນຍູແທ້. ເມື່ອເປັນເຊັ່ນນັ້ນ, ຜູ້ເປັນລູກນີ້ກໍບໍ່ກ້າທີ່ຈະຂີ່ຄວາຍ, ຈຶ່ງໃຫ້ຜູ້ເປັນພໍ່ຂຶ້ນໄປຂີ່ຄວາຍຕາມທີ່ຄົນອື່ນບອກ. ເມື່ອຜູ້ເປັນພໍ່ຂຶ້ນໄປຂີ່ຄວາຍແລ້ວ, ທັງສອງກໍພາກັນເດີນທາງ ແລະ ກາຍໄປໝູ່ບ້ານທີສອງ. ເມື່ອກາຍໄປເຖິງໝູ່ບ້ານທີສອງ, ຊາວບ້ານເຊິ່ງເຫັນຜູ້ເປັນພໍ່ຂີ່ຄວາຍ ແລະ ເຫັນເດັກນ້ອຍກຳລັງຍ່າງຢູ່ ກໍພາກັນເອີ້ນມາດ່າ ແລະ ຕຳໜິວິຈານວ່າ ປາ ມຶງນີ້ເຖົ້າແກ່ປານນີ້ແລ້ວ ຄືບໍ່ຮູ້ຈັກຄວາມ? ບໍ່ອີ່ຕົນເດັກນ້ອຍແດ່ບໍ ທີ່ກຳລັງຍ່າງມາ ເກີບກໍບໍ່ມີຈະໃສ່. ມຶງນີ້ເຖົ້າຫຼາເຖົ້າຊິຕາຍແລ້ວ ແຕ່ກໍບໍ່ຮູ້ຈັກຄວາມ, ຄືມາສ້າງທໍລະມານເດັກນ້ອຍແທ້. ເມື່ອຜູ້ເປັນພໍ່ໄດ້ຍິນແບບນັ້ນ ກໍບໍ່ກ້າທີ່ຈະຂີ່ຄວາຍ ແລ້ວກໍລົງຈາກຄວາຍມາປຶກສາຫາລືກັບລູກວ່າ ຈະເຮັດແນວໃດດີ? ທັງສອງຈຶ່ງຕັດສິນໃຈຂີ່ຄວາຍໂຕນັ້ນໄປ ທັງສອງພໍ່ລູກເລີຍ. ທັງສອງພາກັນຂີ່ຄວາຍ ແລ້ວກໍເອົາເຄື່ອງຂຶ້ນງ່ອຍໃສ່. ກາຍໄປເຖິງໝູ່ບ້ານທີສາມ, ເມື່ອໄທບ້ານເຫັນກໍພາກັນເອີ້ນມາດ່າອີກວ່າ ປາ ສູນີ້ຄືມາໃຈບາບແທ້, ຄວາຍໂຕສ່ຳນີ້ໜຶ່ງກໍພາກັນຂຶ້ນຂີ່, ບໍ່ຮູ້ຈັກອີ່ຕົນສັດແດ່ບໍ? ພວກໃຈບາບເອີຍ, ຊ່າງມາທໍລະມານສັດແທ້ນໍ. ເມື່ອໄດ້ຍິນສຽງວິພາກວິຈານຈາກຄົນໃນໝູ່ບ້ານທີສາມ, ທັງສອງພໍ່ລູກກໍບໍ່ກ້າທີ່ຈະຂີ່ຄວາຍອີກ, ຈຶ່ງພາກັນຕັດສິນໃຈລົງມາ, ພາກັນຍ່າງເອົາເຄື່ອງນັ້ນ ແລ້ວກໍຍ່າງຜ່ານໄປໝູ່ບ້ານທີສີ່. ຜ່ານໄປບ້ານທີສີ່, ຊາວບ້ານເຫັນກໍພາກັນເອີ້ນມາດ່າອີກວ່າ ສູຄືມາຈາຕາຍແທ້, ມີຄວາຍກໍບໍ່ຂີ່. ຫຼັງຈາກຟັງເລື່ອງນີ້ຈົບ, ທ່ານຄົງຈະໄດ້ຂໍ້ສະຫຼຸບແລ້ວວ່າ ຢູ່ໃນຊີວິດປະຈຳວັນຂອງເຮົາ, ບໍ່ວ່າເຮົາຈະເຮັດຫຍັງກໍຕາມ, ຈະມີຄົນທີ່ຮັກເຮົາ, ຈະມີຄົນທີ່ຖ້າຕຳໜິວິຈານ ແລ້ວກໍຄົນທີ່ເສີຍໆກັບເຮົາ ບໍ່ໄດ້ຄິດຫຍັງ. ຖ້າເຮົາມົວແຕ່ຟັງຄຳວິພາກວິຈານ ແລ້ວກໍຄຳຕັດສິນຈາກຄົນອື່ນ, ຖ້າເຮົາຢ້ານຄົນອື່ນມາຕັດສິນ ຫຼື ເບິ່ງເຮົາໃນທາງທີ່ບໍ່ດີ, ເຮົາກໍຈະບໍ່ມີຄວາມເປັນໂຕຂອງໂຕເອງ. ການໃຊ້ຊີວິດຂອງເຮົາ ຈະມີຄົນທີ່ຊອມເບິ່ງເຮົາຢູ່ວ່າ ເຮົາຈະເຮັດຫຍັງ, ໄປໄດ້ໄກສ່ຳໃດ ແລະ ໄປໄດ້ສູງສ່ຳໃດ ຫຼື ເຮົາຈະລົ້ມເຫຼວເມື່ອໃດ. ຄົນເຫຼົ່ານັ້ນຈະຕັດສິນຈາກສິ່ງທີ່ເຂົາເຫັນໃນຕອນນັ້ນ ໂດຍທີ່ບໍ່ໄດ້ຄຳນຶງເບື້ອງຫຼັງຂອງເຮົາເລີຍວ່າ ກ່ອນຈະມາເຖິງຈຸດນີ້ ເຮົາຜ່ານຫຍັງມາແດ່. ເດັກນ້ອຍ, ພໍ່ ແລ້ວກໍຄວາຍໂຕນັ້ນ, ທຸກໆຄົນເລືອກທີ່ຈະຕັດສິນຈາກສິ່ງທີ່ເຂົາເຫັນ ໂດຍທີ່ບໍ່ໄດ້ຄຳນຶງວ່າ ໄທ ທັງສາມຊີວິດນີ້ໄດ້ຜ່ານຫຍັງມາແດ່ ຜ່ານປະສົບການຫຍັງມາແດ່ ເມື່ອຍສ່ຳໃດ ທຸກມາສ່ຳໃດ ແຕ່ທຸກຄົນເຫັນແລ້ວກໍຕັດສິນຈາກສິ່ງທີ່ເຂົາເຫັນພຽງຊົ່ວຄາວໃນຕອນນັ້ນເທົ່ານັ້ນ. ຖ້າເຮົາມົວແຕ່ປ່ອຍໃຫ້ຄົນອື່ນມາຕັດສິນ, ເຮົາຈະກາຍເປັນພຽງຫຸ່ນໂຕໜຶ່ງທີ່ຢູ່ໃນສັງຄົມ ໃຫ້ຄົນອື່ນເຂົ້າມາສັກໃຫຍ່ ແລ້ວກໍບັງຄັບເຮົາໄດ້. ສະນັ້ນ, ການເປັນໂຕຂອງໂຕເຈົ້າເອງ ຈຶ່ງເປັນສິ່ງທີ່ດີທີ່ສຸດ. ຫຼັງຈາກຟັງເລື່ອງເລົ່ານີ້ແລ້ວ, ຫວັງວ່າທຸກຄົນຈະໄດ້ຂໍ້ຄິດດີໆ ເພື່ອໄປປັບໃຊ້ໃນຊີວິດ. ເລື່ອງລາວໂຕນີ້ໄດ້ປ່ຽນແປງຊີວິດຂອງຜູ້ເລົ່ານີ້ເອງແລ້ວ. ຫວັງວ່າມັນຈະປ່ຽນແປງຊີວິດຂອງຄົນທີ່ເບິ່ງໃຫ້ມີຄວາມໝັ້ນໃຈຫຼາຍຂຶ້ນ. ການທີ່ເຮົາຂາດຄວາມໝັ້ນໃຈ ແລ້ວກໍຍອມເຮັດຕາມທຸກໆຄຳທີ່ຄົນອື່ນວິພາກວິຈານເຮົານັ້ນ ບໍ່ຕ່າງຫຍັງກັບການທີ່ເຮົາເອົາແວ່ນມາໃສ່ຕາເຮົາ. ເຫັນບໍ່? ຖ້າວ່າເຮົາເອົາແວ່ນມາໃສ່ໜຶ່ງອັນ, ເຮົາກໍຈະເຫັນມຸມມອງແບບໃໝ່ໜຶ່ງແບບ. ເຮົາມາໃສ່ສອງອັນ ກໍຈະເຫັນມຸມມອງສອງແບບ, ແຕ່ວ່າມັນຈະເຫັນໂລກພາຍນອກໄດ້ຊັດເຈນໜ້ອຍລົງ. ຖ້າເຮົາມາໃສ່ສາມອັນ, ເຮົາກໍຈະເຫັນມຸມມອງແບບໃໝ່ ແລ້ວກໍຈະເກືອບວ່າເບິ່ງໂລກພາຍນອກບໍ່ເຫັນເລີຍ. ສະນັ້ນ, ການໃຊ້ຊີວິດຢູ່ໃນສັງຄົມ, ຖ້າວ່າເຮົາຂາດຄວາມໝັ້ນໃຈ, ອາຈານຢາກໃຫ້ເລື່ອງນີ້ເປັນຄະຕິເຕືອນໃຈ ໃຫ້ທຸກໆຄົນໄດ້ກັບໄປຄິດ, ໄດ້ກັບໄປທົບທວນອີກຄັ້ງວ່າ ເຮົາຈະໃຊ້ຊີວິດແບບໃດຕໍ່ໄປ? ຈະຍອມໃຫ້ຄົນອື່ນມາຕັດສິນເຮົາ ຫຼື ເຮົາຈະເປັນໂຕຂອງເຮົາເອງ? ແລ້ວພົບກັນໃໝ່ໃນຄລິບຕໍ່ໄປ. ອາຈານຈະພະຍາຍາມຫາຄລິບ ຫຼືວ່າຫາເລື່ອງເລົ່າດີໆແບບນີ້ ເພື່ອມາໃຫ້ທຸກຄົນໄດ້ເອົາໄປໃຊ້ຢູ່ໃນຊີວິດ. ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງຢູທູບຂອງອາຈານ, ພິມເຂົ້າໄປເລີຍວ່າ ອາຈານສອນໄຊ ຂຸນພົນ ພາສາລາວນີ້ແຫຼະ, ພິມເຂົ້າໄປເລີຍ ແລ້ວກໍຢ່າລືມກົດຕິດຕາມໃຫ້ກຳລັງໃຈອາຈານແດ່ເນາະ. ບໍ່ວ່າຝັນຂອງເຈົ້າແມ່ນຫຍັງ, ເບິ່ງມັນໃຫ້ເລິກລົງໄປ, ໝັ່ນເຮັດມັນທຸກໆວັນ, ເວລາເທົ່ານັ້ນຈະບອກ. ສະບາຍດີ.